ເບິ່ງພີ່ນ້ອງເດີ ກຳລັງຊິຈູດ ກຳລັງຊິຈີ່ກັນຢູ່ດຽວນີ້. ໃຫຍ່ສຸດເລີຍເນາະ. ລໍພີ່ນ້ອງ ລໍເບິ່ງ. ຂຶ້ນເດີ ປີນີ້ຈະຂຶ້ນ ຂຶ້ນ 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 ພີ່ນ້ອງ ຂຶ້ນ. ກາບທັກທາຍສະບາຍດີໝົດທຸກຜູ້ທຸກຄົນ. ມື້ນີ້ເຮົາຊິພາທຸກຄົນມາເບິ່ງບຸນບັ້ງໄຟຢູ່ບ້ານນາປອດ ເມືອງອາດສະພອນ ແຂວງສະຫວັນນະເຂດເນາະທຸກຄົນ. ນີ້ຄືງານບຸນບັ້ງໄຟເນາະທຸກຄົນ ບັ້ງໄຟບູຮານ. ຕອນນີ້ກຳລັງແຫ່ເອົາໄປຫ້າງ ເອົາໄປຈູດເນາະ. ອັນນີ້ຄືວິທີການຂອງເພິ່ນເນາະ. ເອົາບັ້ງໃຫຍ່ຂຶ້ນກ່ອນທຸກຄົນ ຈູດບັ້ງໃຫຍ່ກ່ອນ. ຈາກເມືອງໄຊທານີ ນະຄອນຫຼວງວຽງຈັນເນາະ. ໂອ້ຍ ຄັນມັນບໍ່ຂຶ້ນນີ້ ຫ້ວຍ ເອົາລົງຕົມເດີ. ຈູດແລ້ວເນາະທຸກຄົນເນາະ ບັ້ງແລກແຫ່ງໝານ ບັ້ງໃຫຍ່ເລີຍ. ຈັບຕາເຈາະມອງຕະເບິ່ງພີ່ນ້ອງເດີ ກຳລັງຊິຈູດ ກຳລັງຊິຈີ່ກັນຢູ່ດຽວນີ້. ໃຫຍ່ສຸດເລີຍເນາະ. ລໍພີ່ນ້ອງ ລໍເບິ່ງ. ງາມອີ່ຫຼີ. ສົ່ງເດີ ທັງທ່ານສາຍຄຳ ເດີນທາງມາຈາກບ້ານ ຂຶ້ນໄວລົງໄວ ນາກຸງ ເມືອງໄຊທານີ ເປັນບັ້ງໄຟບູຮານ ໃຫຍ່ສຸດເລີຍເນາະທຸກຄົນເນາະ. ນີ້ ງາມ ງາມ ງາມ. ປີນີ້ກໍໄດ້ ເຈົ້າ. ໂອ້ຍ ຂອບໃຈເດີ ທັງທ່ານສາຍຄຳ ເຈົ້າ. ງາມຂະໜາດ. ວາດສະໜາຊະຕາເຮົານີ້ຂຶ້ນກັນແລ້ວປີນີ້ ຫາເງິນໃຫ້ໄດ້ເງິນ. ບັ້ງໄຟຂອງທ່ານບຸນເພັງ ມາຈາກນະຄອນຫຼວງວຽງຈັນຄືເກົ່າເນາະ ພີ່ນ້ອງເນາະ. ກຳລັງຊິຈູດ ກຳລັງຊິຈີ້ກັນຢູ່ ທັງບັນດາແຂກເຮົານີ້ ຈັບຕາຈ້ອງມອງຕາເບິ່ງເນາະ ມັນຊິຂຶ້ນມັນຊິລົງ ເສັງໂຊກເສັງວາດສະໜາ ເສັງຊະຕາເນາະ ຈ້າ. ກຳລັງຊິຈູດ ກຳລັງຊິຈີ້ກັນຢູ່ເນາະ. ໄອ້ຄົນນີ້ມັນບໍ່ໄດ້ເດີພີ່ນ້ອງ ມັນບໍ່ໄດ້ເດ້. ແນມເດີພີ່ນ້ອງເດີ ແນມ ບາດນີ້ເບິ່ງ ຈັບຕາຈ້ອງມອງຕາເບິ່ງ. ຈັບຈູດເລີຍເນາະ ຈັບຫົວຄຸມເລີຍເນາະ. ຂຶ້ນ ເອົາ ຂຶ້ນ ພີ່ນ້ອງ ຂຶ້ນ. ຈະເປັນຊາດໂຊກວາດສະໜາຊະຕາຂອງທ່ານບຸນເພັງ ຈະເປັນຊາດວັນງາມເນາະ ພີ່ນ້ອງເນາະ. ເຫັນບໍ່ພີ່ນ້ອງ ບ້ານນາປອດຖືວ່າເປັນບ້ານທີ່ມີຊື່ສຽງທາງດ້ານບັ້ງໄຟ ບັ້ງໃດກໍຂຶ້ນງາມເນາະທຸກຄົນເນາະ. ຫາເງິນໃຫ້ໄດ້ເງິນເດີທາງທ່ານບຸນເພັງເຮົາເນາະ. ອັນກຳມະການເອີຍ ອັນໂຕທີ່ເອົາຂຶ້ນນີ້ ມັນເປັນຂອງຜູ້ໃດ? ຈ້າ ດວງວາດສະໜາຂອງທ່ານ ຊິມາຈາກບ້ານກຸດຫີນເນາະ. ອັນເບິ່ງເດີ ຫາງບັ້ງໄຟນະ ເບິ່ງເດີ ເອົາ ກຳລັງຈູດ ກຳລັງຈີ້ກັນຢູ່ບາດນີ້ ຈັບຕາຈ້ອງມອງຕາເບິ່ງທຳມະດາ. ໂອ້ຍ ຈະເປັນຊາດດວງວາດສະໜາຂອງທ່ານຊິມາ ອັນຂຶ້ນສຸດຍອດກັນເລີຍປີນີ້ ຊິມາເອີຍ. ຈ້າ ກຳມະການເອີຍ ເບິ່ງແດ່ເດີ ບັ້ງໄຟນະ ເບິ່ງແດ່ ອັນແຕ່ງກຳມະການໄປແດ່. ອັນພວກອັນເອົາປີ້ເອົາບັດມານີ້ມັນດົນແລ້ວ ວັນ ຄົນແຮ່ງມາຫຼາຍກວ່າເກົ່າ ດຽວຄືຫຼັງມືດມາເລີຍ. ບຸນນາປອດນີ້ປີໃດປີນັ້ນເນາະ ຄົນຫຼາຍ. ທີ່ຈູດທີ່ຈີ້ ໃຜກໍຢາກມາບຸນນາປອດ ນ້ອງສາມເທບເນາະ. ບຸນບັ້ງໄຟບ້ານນາປອດນະ ມ່ວນຄູ່ປີເນາະ. ເຂົາຢາກເສັງວາດສະໜາ ເສັງຊະຕາປີນີ້ ມັນຊິຂຶ້ນ ຫຼືວ່າມັນຊິລົງ ກະທັງພີ່ ກຳລັງຈູດຢູ່ນະຕອນນີ້ເນາະ. ຄົນກະຢູ່ໃນຫ້າງກະປະມານສອງ ສີ່ ຫົກຄົນ ເພິ່ນກະຊິມາບູຊາ ເສັງໂຊກ ເສັງວາດສະໜາ ເສັງຊະຕາໃນປີນີ້ວ່າຊັ້ນເນາະ. ຈ້າ. ເອົາ ຄູ່ທີເຈັດຂຶ້ນໄປອີກແລ້ວ. ຖ້າເບິ່ງຫ້າງມັນຊິຮັບປະກັນບໍ່ທຸກຄົນ? ກຳລັງຊິຈູດ ກຳລັງຊິຈີ້ກັນຢູ່ ທັງບັ້ງໄຟຂອງນ້ອງສາວເທບ ຈາກບ້ານນາປອດເທົ່ານັ້ນ ບ້ານເສັງໂຊກ ເສັງວາດສະໜາ ເສັງຊະຕາ. ຈັບຕາຈ້ອງມອງຕາເບິ່ງເນາະ. ຈ້າ ຕໍ່ໄປຊິເອົາໃຫ້ທັງ ກຳມະການເອີຍ ໂຈະກ່ອນ ຂອງນ້ອງສາວເທບ ບາດນີ້ໂຈະກ່ອນ ເອົາໂຕໃໝ່. ບັ້ງນີ້ແຮ່ງໃຫຍ່ທຸກຄົນເອີຍ ນີ້ກຳລັງເອົາຂຶ້ນຫ້າງຢູ່ເນາະ. ໂອ້ ເປັນບັ້ງເຫຼັກຫຼືບັ້ງຢາງເນາະ ໂຕນີ້ເນາະ ບັກໃຫຍ່ເລີຍ ເກືອບສ່ຳບັ້ງທຳອິດເລີຍ. ຈັກແນວໃດເນາະ ທາງກຳມະການເຮົາ ເອົາຕາມຄິວເປັນຫຍັງ ເອົາບັ້ງໄຟ ເອົາຕາມຄິວເປັນຫຍັງ ຂອງ ເອົາບັ້ງນີ້ຂຶ້ນໄປກ່ອນ ຂອງຜູ້ໃດ. ໜ້າຈະເປັນເຈົ້າຂອງບັ້ງໄຟເນາະ ເສື້ອຂາວນີ້ ເຈົ້າຂອງບັ້ງໄຟສ່ວນຫຼາຍກະມີແຕ່ຂຶ້ນໄປກຳກັບນຳ ຜູ້ໃດຮັບຜິດຊອບບັ້ງນີ້. ບັ້ງໄຟກຳລັງຊິເອົາຂຶ້ນໄປຈູດ ບັ້ງໄຟຂອງຜູ້ໃດ ມາລາຍງານແດ່ເດີ. ຫຼັງຈາກຈູດບັ້ງໄຟບັ້ງນີ້ແລ້ວ ແລ້ວເອົາບັ້ງໄຟຂອງນ້ອງສາວເຈ້ນິນ ນ້ອງສາວຫຼັກເນາະ ເພິ່ນເຫັນວ່າບູຊາ ມາກັນຊ້າໆເດີພີ່ນ້ອງເດີ ເພິ່ນຍັງບັດ ເພິ່ນຍັງຄຽນກັນຢູ່ ຄັນບໍ່ບັດ ຄັນບໍ່ນັ້ນ ມັນກະບໍ່ໝັ້ນໃຈ ບັ້ງໄຟຂອງທ່ານໄລເຮົານີ້ມາຈາກນະຄອນຫຼວງວຽງຈັນ ເພິ່ນຈະມາຈູດບູຊາບຸນບັ້ງໄຟປະຈຳປີບ້ານນາປອດເຮົາ ປີນີ້ກໍວາດສະໜາເພິ່ນນີ້ເສີມສົ່ງຂຶ້ນໄປເນາະພີ່ນ້ອງເນາະ. ຈ້າເອີຍ ມາຫາແດ່ ທາງກຳມະການຢູ່ແຄບຫາກບັ້ງໄຟນີ້ ມາຫາທາງຜູ້ຂ້າແດ່ ບັ້ງໄຟເຂົາທີ່ຈະເຈາະມາແຕ່ດົນແລ້ວ ຍັງບໍ່ໄດ້ເອົາຂຶ້ນໃຫ້ເພິ່ນຢູ່ ຈູດກະແລ້ວຕິ. ມາລຸ້ນນຳກັນທຸກຄົນ ຄວັນແລ້ວຕອນນີ້ ຕາຈ້ອງມອງ ຕາ ບັ້ງໄຟໃຫຍ່ເນາະ ບັ້ງໄຟຂອງທ່ານໄລ ມາຈາກນະຄອນຫຼວງວຽງຈັນ ແນ່ ກຳລັງພີ່ນ້ອງ ກຳລັງຊິຈູດ ຈູດ ຈູດ ຄວັນແລ້ວ ຄວັນແລ້ວ. ເບິ່ງພີ່ນ້ອງເບິ່ງ ຢ່າຫຼຽວໄປທາງໃດ ຢ່າຫຼຽວໄປທາງໃດ ກຳລັງຊິຈູດ ກຳລັງຊິຈິ ກຳລັງຊິຂຶ້ນກັນຢູ່ ບັ້ງໄຟຂອງທ່ານໄລເຮົາມາຈາກນະຄອນຫຼວງວຽງຈັນ ພາກັນເບິ່ງເສກໂຊກ ເສກວາດສະໜາ ເສກຊະຕາຂອງເພິ່ນໃນປີນີ້ວ່າຊັ້ນເນາະ. ເບິ່ງພີ່ນ້ອງ ເບິ່ງ ເບິ່ງ ມັນຊິຂຶ້ນ ມັນຊິລົງ ບັ້ງໄຟຂອງທ່ານໄລມາຈາກຈັນ. ເຂົ້າບໍ່? ໂອ້ຍ ໂອ້ ບໍ່ ອັນແນວໃດເດ້ ທັງທ່ານໄລ ຈູດບໍ່ເຂົ້າຊ້ຳ. ເອົາໄໝ ເອົາບັ້ງຕໍ່ໄປ ເອົາບັ້ງໄຟຂອງທ່ານ. ມີລຸ້ນກັນນະທຸກຄົນເອີຍ. ໂອ້ຍ ກຳມະການ ກວ່າຊິໄດ້ບັ້ງໜຶ່ງກໍບໍ່ໄດ້ງ່າຍເນາະ. ບັ້ງໄຟຂອງຜູ້ໃດເອົາຂຶ້ນ ບັ້ງໄຟຂອງຜູ້ໃດ. ຫາງມີອັນດຽວ ຫາງມີຫາງດຽວນະ ບັ້ງໄຟບູຮານນີ້ ບັ້ງໄຟຫາງຍາວ ຍາດກັນຢູ່ເນາະທຸກຄົນເນາະ. ເອົາ ຍາດກັນຂຶ້ນຫາງຢູ່. ກະເບິ່ງແດ່ພໍ່ຕາເອີຍ ອັນບັ້ງໄຟເຮົາກໍໄດ້. ບັ້ງໄຟຂອງທ່ານໄລຄືເກົ່າເນາະ. ມາທຸກຄົນມາ. ຄັນຜູ້ໃດບໍ່ຢູ່ໃນຄິວນີ້ ບໍ່ໃຫ້ເຂົາເອົາຂຶ້ນບັ້ງໄຟ ເຂົ້າໃຈບໍ່? ໂອ້ຍ ໄລເອີຍ ບັ້ງໄຟເຈົ້ານີ້ມັນເປັນແນວໃດ? ປີນີ້ມັນເປັນແນວໃດ? ແນ່ນອນ ສອງຍັງບໍ່ໄດ້. ລົງມາແກ້ງານກ່ອນທຸກຄົນ. ບັ້ງໄຟທ່ານໄລຍັງບໍ່ໄໝ້ເນາະ. ຕ້ອງມາແກ້ງານກ່ອນ ດຽວບັ້ງຕໍ່ໄປເລີຍ. ກຳມະການກະເອີ້ນເປນຄິວຢູ່. ນີ້ ອັນນີ້ຄືບັ້ງໄຟຂອງເຈນິນເນາະ ກຳລັງຊິຂຶ້ນຫ້າງ ຢູ່. ລົງມາເນາະ ແຕ່ງໂຕໃໝ່. ໂອ້ຍ ນິນເອີຍ ຄືເອົາໃຈຍາກແທ້ເຈົ້າ ປີນີ້ຄືເອົາໃຈຍາກແທ້ ລັກເອີຍ. ມາຈາກຕົ້ນໂພສີດຳ ທັງເຈ້ນິນເຈ້ລັກເຮົາ ດີໃຈນຳຫຼາຍໆ ເສັງໂຊກເສັງວາດສະໜາ ປີນີ້ມັນກະໂດງວາດສະໜາເຮົານີ້ຂຶ້ນເນາະ ຄິດເງິນໄດ້ເງິນເດີນິນເດີ ຄິດຄຳໄດ້ຄຳ ທັງເຈ້ລັກເນາະ ອັນບັ້ງທີ່ຕ້ອງໄປທຳບຸນ ເລຂານຸພັກ ທັງເປັນແມ່ບ້ານ ບ້ານນະຄອນເຮົາ. ວາດສະໜາຊະຕາຂອງແມ່ບ້ານເຮົານີ້ ສົງໄສຊິໄດ້ອັນເມຍແຖມຢູ່ປີນີ້. ຂອບໃຈຫຼາຍໆເດີ ທັງທ່ານແມ່ບ້ານເຮົາເດີ ລົງໄວຂະໜາດ ເສັງໂຊກເສັງວາດສະໜາ ເສັງຊະຕາ ກະສົມຄວນເນາະພີ່ນ້ອງເນາະ. ຈ້າ. ອັນທັງບັ້ງໄຟຂອງນ້ອງສາວເທບພໍດີ ເອົາຂຶ້ນໄປຕໍ່ອີກແລ້ວບໍ່ ທັງບັ້ງໄຟຂອງນ້ອງສາວເທບພໍດີ. ຈ້າ ແນ່ ອາເທບເອີຍ ບັ້ງໄຟຂອງເຈົ້ານີ້ຊິແລ້ວຂຶ້ນໄປຕໍ່ເນາະ ໄດ້ເສັງໂຊກເສັງວາດສະໜາ ກະຂໍໃຫ້ສົມຄວາມມຸ່ງມາດປາດຖະໜາເດີເທບເດີ. ອັນບັ້ງໄຟຕໍ່ໄປນີ້ ບັ້ງໄຟຂອງອາຈານທອງມາບໍ່ນີ້ ຮະ ແນ່ ອັນບັ້ງໄຟກຳລັງຊິເອົາຂຶ້ນໄປຈູດ ເອົາຂຶ້ນໄປຈີ້ກັນຢູ່ ມອງເຂົາເບິ່ງ. ໂອ້ຍ ອີກເລີຍ ອີກເລີຍ ກະຄືເອົາໃຈຍາກແທ້ເຈົ້າ ປີນີ້ຄືເອົາໃຈຍາກແທ້. ເບິ່ງເດີພີ່ນ້ອງເດີ ເບິ່ງບັ້ງໄຟຂອງທ່ານທີ່ເຮົານີ້ກຳລັງຈີ້ ກຳລັງຈູດກັນຢູ່ ຈັບຕາຈ້ອງມອງຕາເບິ່ງ ເສັງໂຊກເສັງວາດສະໜາ ວາດສະໜາຊິຂຶ້ນ. ໂອ້ ຫຍັບເດີ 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 ບາດນີ້ເດີ. ໂອ້ຍ ສາວຫົວໄປເດີບາດນີ້ ເຂົ້າບ້ານ ເຂົ້າບ້ານ ອໍ ຂອງທ່ານ ຫຍັບ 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 ບ້ານເລີຍ ເບີດ ໂອ້ ໂອ້ຍ ສະຍານເລີຍ. ໂອ້ ບັ້ງໄຟຕົກທຸກຄົນເອີຍ ຕົກກາງຄົນເລີຍນະ ສະຍານແຮງ. ໂອ້ ມີຄົນເຈັບບໍ່ເດເນາະ. ຂອບໃຈຫຼາຍເດີ ເດີ ໂອ້ ຕັກລົງມາເລີຍເນາະ ເສັງໂຊກເສັງວາດສະໜາ. ໂອ້ ຕາຢ້ານ ຕາຢ້ານ ມີຄົນເຈັບບໍ່ເດເນາະ. ຕົກລົງ ຕົກລົງອັນກົກໂພໃຫຍ່ເລີຍ. ຖ້າວ່າມີຄົນຢູ່ແຖວນັ້ນກໍໜ້າຈະ ຈ້າ ຖືກເນາະທຸກຄົນເນາະ. ບັ້ງໄຟບັ້ງຕໍ່ໄປຂອງທ່ານດອນ ມາຈາກ ໜ້າຈະບໍ່ມີໃຜເຈັບເນາະ. ຂໍໃຫ້ປອດໄພເດີ ມາຈາກນະຄອນໄກສອນ ສະຫວັນນະເຂດເຮົານີ້ລະ. ເພິ່ນໄດ້ຈັບ ເພິ່ນໄດ້ມາເສັງໂຊກເສັງວາດສະໜາ ເສັງຊະຕາໄດ້ມື້ນີ້. ເອົາ ມາຕໍ່ ມາຕໍ່ບັ້ງຕໍ່ໄປເພິ່ນ. ອໍ ແຕ່ມືແຮງຂະໜາດ. ເອົາອີກແລ້ວ. ຂອບໃຈຫຼາຍເດີ ທາງທ່ານດອນເອົາມາຈາກ ໂອ້ ມາຈາກນະຄອນໄກສອນ ດົງຊະຕາວາດສະໜາກໍ ໂອ້ຍ ບໍ່ຢາກຄັກປານໃດ ທາງທ່ານດອນ. ເບິ່ງເດີພີ່ນ້ອງ ຈັບ ໂອ້ຍ ຈະເປັນສາດວັນຂຶ້ນນະຄຳຫຼ້າເດີ ເສັງໂຊກເສັງວາດສະໜາ ຊະຕາເຈົ້າປີນີ້. ກະຂຶ້ນເນາະ ທັງທ່ານຄຳຫຼ້າເຮົາ ຂອບໃຈຫຼາຍໆ ທັງທ່ານຄຳຫຼ້າ ແສງທອງ ໄດ້ເຊັ່ນໂຊກເຊັ່ນວາສະໜາ ປີນີ້ວ່າ ທັງວາສະໜາທີ່ວ່າສົມດັງຄວາມຫວັງ ທັງທ່ານຄຳຫຼ້າ ຫາເງິນໃຫ້ໄດ້ເງິນ ຫາຄຳໃຫ້ໄດ້ຄຳເດີເນາະ ເຊັ່ນໂຊກເຊັ່ນວາສະໜາ ຂໍໃຫ້ວາສະໜາຊະຕາຂອງທ່ານຮຸ່ງເຮົານີ້ຂຶ້ນເດີ ປີນີ້ຈະຂຶ້ນ ຂຶ້ນ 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 ພີ່ນ້ອງ ຂຶ້ນ ໂອ້ຍ ເອີຍ ເປັນແນວໃດເຈົ້າ ປີນີ້ເປັນແນວໃດ? ສົງໄສຊິຜິດກັນກັບເມຍຢູ່ ເອົາໃໝ່ ເອົາໃໝ່ ສະໜາ ເສັງຊະຕາ ໄດ້ມື້ນີ້ ຂໍໃຫ້ ບັ້ງນັ້ນຈູດບໍ່ເຂົ້າເລີຍ ປ່ຽນບັ້ງໃໝ່ ຈ້າ ມາຈັບ ໂອ້ຍ ເຈົ້າແມ່ສາ ບຸນທຳເອີຍ ໂຊກວາສະໜາຊະຕາເຈົ້າປີນີ້ນີ້ ສົມດັງມະໂນຫວັງເດີ ທາງທ່ານບຸນທຳເຮົາເນາະ ຂອບອົກຂອບໃຈຫຼາຍໆ ກຳລັງຊິຈູດ ກຳລັງຊິຈີ້ບັ້ງໄຟຂອງເຮຍຮຸ່ງເຮົາມາຈາກ ບ້ານໄຊໂພນສິມ ໄດ້ເສັງໂຊກເສັງໄຟ ບັ້ງທີ່ກຳລັງຊິເອົາຂຶ້ນມາຈູດມາຈີ້ບັ້ງໄຟຂອງທ່ານວິໄລ ມາຈາກບ້ານນະຄອນເໜືອ ມື້ນີ້ຂໍໃຫ້ວາສະໜາຊະຕາຂອງທ່ານວິໄລ ໃຫ້ຂຶ້ນເດີ ທັງວາສະໜາຂອງຊະຕາຂອງທ່ານວິໄລເນາະ ມາຈາກນະຄອນເໜືອ ໄດ້ມາເສັງໂຊກເສັງວາສະໜາ ເບິ່ງທາງເດີ ກຳມະການເບິ່ງທາງ ຈັບ ມາຈາກນະຄອນເໜືອ ໄດ້ມາເສັງໂຊກເສັງວາສະໜາຊະຕາມື້ນີ້ ຂໍໃຫ້ວາສະໜາຊະຕາຂອງທ່ານວິໄລເນາະ ມາຈັບຕາຈ້ອງມອງ ຈັບຕາຈ້ອງມອງ ກະເບິ່ງກຳລັງຈຸຈຸຈິຈິ ໂອ້ຍ ເຈົ້າແມ່ນສາວາສະໜາຂອງທ່ານວິໄລ ວາສະໜາຂອງທ່ານ ບັ້ງໄຟກຳລັງຊິເອົາຂຶ້ນໄປສູ່ຫ້າງເຮົານີ້ ກຳລັງຊິຈູດ ກຳລັງຊິຈີ້ ອັນນີ້ບັ້ງໄຟຂອງນ້ອງພູເຂົາ ໄດ້ມາເສັງໂຊກໄດ້ມື້ນີ້ ຂໍໃຫ້ວາສະໜາຊະຕາຂອງນ້ອງພູເຂົາ ຂໍໃຫ້ຂຶ້ນ ກຳລັງຊິຈູດ ກຳລັງຊິຈີ້ ກຳລັງຊິໄກ່ກະໂຈ ບັ້ງໄຟຂອງນ້ອງສາວພູເຂົາ ໄດ້ເສັງໂຊກເສັງວາສະໜາຊະຕາປີນີ້ ຂໍໃຫ້ວາສະໜາຊະຕາຂອງນ້ອງສາວພູເຂົາເຮົານີ້ຂຶ້ນຕໍ່. ໄຟບໍ່ມອດແທ້ເດີທຸກຄົນເດີ. ເບິ່ງເດີ ເບິ່ງ ທັງພີ່ນ້ອງຊາວບ້ານ ເຖົ້າແກ່ພອນ ໂອ້ຍ ຈະໄປຕາມວາສະໜາຂອງທ່ານ. ໄດ້ມາຈາກນະຄອນຫຼວງວຽງຈັນ ບູຊາບຸນປະຈຳປີ ບຸນບັ້ງໄຟບ້ານນະຄອນເຮົາ ທັງທ່ານໃດເຮົາກໍໄດ້. ບັ້ງໄຟບັ້ງນີ້ແມ່ນເຮົາຈູດຮອບທີສອງເນາະທຸກຄົນເນາະ. ລອບທຳອິດນີ້ສອງສາມຂະໜວນບໍ່ເຂົ້າເນາະ ທາງກຳມະການ ແລ້ວເອົາລົງມາແຕ່ງໃໝ່ ແລ້ວກໍເອົາຂຶ້ນໄປອີກລອບສອງເນາະ. ມາເບິ່ງນຳກັນທຸກຄົນວ່າ ບັ້ງນີ້ຊິແຕະບໍ່ ຫຼືວ່າຊິຂຶ້ນເນາະ. ມາລຸ້ນນຳກັນທຸກຄົນ ບັ້ງໃຫຍ່ເລີຍເນາະ. ໂອ້ຍ ກົດບໍ່ທັນເລີຍ. ບັ້ງໄຟຂອງທ່ານໄລ ກົດບໍ່ທັນ ໂອ້ ເຂົ້າໄວຂະໜາດ ເສັງໂຊກເສວາ ຂຶ້ນງາມເລີຍເນາະ ຊາຕາຂອງທ່ານໄລ ໂອ້ຍ ຈັ່ງແມ່ນຊາດໄລເອີຍ ເອົາເບຍຈັກສອງລັງເປັນຫຍັງ. ອໍ ຍັງບໍ່ລົງຢູ່ທຸກຄົນ. ບັ້ງທີຕໍ່ໄປ ກຳລັງຊິເອົາຂຶ້ນ ອັນສູ່ຫາງໃນບັ້ງໄຟຂອງທ່ານເຈົ້າເມືອງ ທັງທ່ານບຸນລັດ ລໍວັດເຢັນເນາະ ກະເພິ່ນເຫັນວ່າບູຊາບັ້ງໄຟ ໄດ້ສ່ຽງໂຊກເສວາສະໜາ ສຳພີ່ນ້ອງເຂົາເດີ ບັ້ງໄຟກຳລັງຊິຈີ່ ກຳລັງຊິຈູດລະນີ້ ບັ້ງໄຟຂອງທ່ານເຈົ້າເມືອງ ເມືອງອາດສະພອນ ທັງທ່ານບຸນລັດ ລໍວັດເຢັນເນາະ ຂໍໃຫ້ວາສະໜາຊາຕາຂອງເພິ່ນເນາະ ຂໍໃຫ້ວາສະໜາເພິ່ນຂຶ້ນໃນມື້ນີ້ວ່າຊັ້ນ. ອໍ ບັ້ງໄຟເຈົ້າເມືອງທຸກຄົນເອີຍ ແຕກຕົ້ມ ທັງເຈົ້າເມືອງເຮົາ ແຕກຕົ້ມເລີຍ ບັ້ງໄຟເຈົ້າເມືອງ. ໂອ້ຍ ວາສະໜາຂອງທັງທ່ານເຈົ້າເມືອງເຮົານີ້ ທັງທ່ານບຸນລັດ ລໍວັດເຢັນເຮົານີ້ ດວງວາສະໜາຊາຕາເຮົານີ້ ບໍ່ປານໃດເດີ ວາສະໜາ ໂອ້ຍ. ບັ້ງໄຟທາງພີ້ຈະບອກຜູ້ຊົມເອງເດີ ມັນແຕກບັ້ງນີ້ເດີ ບັ້ງນີ້ຕົມເດີ. ບໍ່ແມ່ນ ບັ້ງນີ້ໃຫຍ່ແຮງເລີຍ ກຳລັງຊິ ບັ້ງນີ້ໃຫຍ່ເນາະ ຂອງທ່ານດາວເຮືອງ ບັ້ງໄຟຂອງອ້າຍດາວເຮືອງ ອັນສະພອນ ໄດ້ມາສ່ຽງໂຊກເສວາສະໜາຊາຕາໄດ້ ບັ້ງໃຫຍ່ເລີຍ ຂໍໃຫ້ວາສະໜາຊາຕາຂອງທ່ານດາວເຮືອງເຮົານີ້ ຂໍໃຫ້ຂຶ້ນຕາມ ກຳລັງແຕ່ງໂຕຢູ່ເນາະ ປາດຖະໜາ ໝົດສະໄໝນີ້ ສະໄໝໜ້າ ເພິ່ນຈະໄດ້ເປັນເຈົ້າເມືອງ ເມືອງອາດສະພອນ. ຂໍໃຫ້ວາສະໜາຊາຕາຂອງເພິ່ນ. ເອົາ ຈູດເນາະທຸກຄົນເນາະ ຈູດແລ້ວ ບັ້ງນີ້ບັ້ງໃຫຍ່ເນາະ. ເຮີ້ຍ ລຸ້ນໆໆໆໆ ເມືອງອາດສະພອນໄດ້ສ່ຽງໂຊກເສວາສະໜາຊາຕາໄດ້ມື້ນີ້ ຂໍໃຫ້ວາສະໜາຊາຕາຂອງເພິ່ນ. ສະໄໝຕໍ່ໜ້າຂອງທ່ານດາວເຮືອງແກ້ວ ມະນີວົງເຮົານີ້ ຈັກໜ້ອຍເພິ່ນຈະໄດ້ເປັນເຈົ້າເມືອງ ເມືອງອາດສະພອນເນາະ. ຂອບໃຈຫຼາຍເດີ ທາງທ່ານດາວເຮືອງແກ້ວ ມະນີວົງເນາະ. ແນ່ ໂອ້ຍ ຕໍ່ໜ້າເພິ່ນ ສະໄໝຕໍ່ໜ້າ ສົງໄສເພິ່ນຈະໄດ້ເປັນເຈົ້າ